ສະບາຍດີທຸກຄົນ, ມື້ນີ້ກໍຈະພາທຸກຄົນໄປຫຼິ້ນສົງການຢູ່ ມ.ສີໜານເນາະ, ສີໜານຕາຊີ. ເລີ່ມແລກພວກຂ້ອຍກໍພາກັນໄປຊື້ເຄື່ອງປີໃໝ່ເນາະ, ເພາະໄດ້ຍິນຂ່າວວ່າໂຮງຮຽນສີໜານເຂົາເຈົ້າຈັດສົງການ ເປັນງານຄົນໄທກັບຄົນລາວ, ຄົນຕ່າງຊາດ, ຄົນຈີນມາລວມຕົວກັນ. ດ້ວຍຄວາມທີ່ພວກຂ້ອຍກໍເກັບກົດຢູ່ແລ້ວ ເພາະວ່າບໍ່ໄດ້ຫຼິ້ນປີໃໝ່ຢູ່ລາວ, ກໍຕຽມໂຕຊື້ເຂົ້າຊື້ນ້ຳໄປກິນຢູ່ຫັ້ນເລີຍເນາະ. ໝູ່ຂ້ອຍເອື້ອຍນີ້ລາວກໍລົງທຶນຕັດເລັບຕີນເນາະ, ເພາະວ່າຢ້ານໄປຊວກຂາເຂົາເຈົ້າຕອນ ແລ້ວເຮົາກໍເດີນທາງໄປເນາະ ສີໜານຕາຊີ ເພາະວ່າໂຮງຮຽນຂ້ອຍເຂົາເຈົ້າບໍ່ຈັດເດ້. ເລີຍໂຮງຮຽນອື່ນເອົາ. ນີ້ຮອດແລ້ວ ໂຄດໃຫຍ່ເລີຍທຸກຄົນ. ພວກຂ້ອຍໄປແລກໆກະຫຼົງທາງ ເພາະວ່າໃຫຍ່ແຮງ ກໍເລີຍໄດ້ຖາມເຂົາເຈົ້າວ່າໄປທາງໃດ. ເຂົາເຈົ້າກໍບອກຂຶ້ນລົດເນາະ, ຂຶ້ນລົດໄປສະໜາມກິລາທີ່ເຂົາເຈົ້າຈະຫຼິ້ນກິດຈະກຳເນາະ. ອາວຸດກໍຄົບມືທຸກຄົນເນາະ, ກຽມໄປເລັງສາຍຕາເຂົາເຈົ້າ. ແຕ່ວ່າກະແປ້ງຊື້ບໍ່ທັນເນາະ, ຄືຊິໄດ້ໄປຕູດໜ້າງານເຂົາເຈົ້າ. ມາຮອດງານກໍຍັງບໍ່ເລີ່ມເນາະ, ຂ້ອຍກໍເລີຍໄດ້ຖ້າຢູ່ລົດເມໂຮງຮຽນເກົ່າ. ລຸ້ນອ້າຍກໍເປີດເພງເນາະ. ສັກພັກໜຶ່ງກໍມີກຸ່ມນັກຮຽນຕ່າງຊາດເລີ່ມພາກັນຫຼັ່ງເຂົ້າໄປເຂົ້າໃນງານເນາະ. ເຂົາເຈົ້າກໍຈະມີໂຊສະແດງວັດທະນະທຳຂອງໄທເນາະ, ມີຟ້ອນ ມີເຕັ້ນ ແລ້ວກະປະກວດນາງສັງຂານ. ແລ້ວເວລາທີ່ເຮົາລໍຄອຍກໍມາເຖິງ, ເຂົາເຈົ້າເລີ່ມຫຼິ້ນນ້ຳແລ້ວທຸກຄົນ. ນີ້ເບິ່ງສະເຕັບເອື້ອຍຂ້ອຍລາວເຕັ້ນ ນີ້ເຈົ້າ. ຖືວ່າເປັນງານທີ່ຈັດເພື່ອເອົາໃຈຄົນໄທ, ຄົນລາວ, ຄົນຕ່າງຊາດອີ່ຫຼີເນາະ.